ກາບທັກທາຍສະບາຍດີເບິດສູ່ຜູ້ສູ່ຄົນເນາະ ເຂົ້າມາເບິ່ງມາຊົມຄລິບຂອງພັນບຸນບ້ານນາ. ມື້ນີ້ກໍມາໄຮ່ມານາທຸກຄົນ ມານອນນາກັບລູກຊາຍສອງຄົນ ມາໃສ່ເບັດເນາະ ໃສ່ເບັດປາ. ສະບາຍດີກ້ອງນີ້ຕິ. ກໍສະບາຍດີ ມື້ນີ້ໄປໃສ່ເບັດ. ມາໃສ່ເບັດບໍ່ມື້ນີ້? ຈັກຄັນເບັດເຈົ້າ? 20. ແມ່ນບໍ່? 30 ຕິ ຖ້າຂ້ອຍເດົາ. 30. ໄປຕິດຕາມເບິ່ງນຳກັນທຸກຄົນ ໄປໃສ່ເບັດກ່ອນ ຄ່ຳແລ້ວ. ໄປຫຍັງກ່ອນ? ພຸ້ນແຫຼະ ໄປໃສ່ໜອງພຸ້ນແຫຼະທຸກຄົນ. ມື້ນີ້ຊິບໍ່ໄດ້ລົງໄຮ່ນາ ເພາະວ່າເພິ່ນບໍ່ໄດ້ໃສ່ເກີບກະລຸບມາເນາະ ເດັກນ້ອຍສອງຄົນ ບໍ່ໄດ້ໃສ່ເອົາເກີບ. ຕາມເບິ່ງນຳກັນທຸກຄົນ ວ່າເພິ່ນຊິໃສ່ແບບໃດເນາະ ເພາະວ່າກາງຄືນເຮົາຈັ່ງຊິເອົາຫອຍ ເອົາຂີ້ກະເດືອນໃສ່ເນາະທຸກຄົນ. ຕອນຫົວແລງນີ້ເຮົາຊິເອົາຫອຍໃສ່ກ່ອນເນາະ ວ່າປາດຸກມັນຊິກິນດີບໍ່. ໄປຕິດຕາມເບິ່ງນຳກັນທຸກຄົນ ວ່າຊິໝານປາດຸກ ວ່າຊິໄດ້ບໍ່ ມື້ນີ້ຊິໄດ້ຈັກໂຕນະ. ມາກັບເດັກນ້ອຍສອງຄົນ ຜູ້ໜຶ່ງຖ້າຢູ່ເທິງພຸ້ນເນາະ. ໄປຕິດຕາມເບິ່ງນຳກັນ. ບັດນີ້ເຮົາກະໃສ່ນີ້ຫຼັງໜຶ່ງນະທຸກຄົນ ເຮົາກະຊິໃສ່ຢູ່ປະມານ 20 ຄັນນີ້ແຫຼະ ຮອບໜອງນີ້ເນາະ. ຊິບໍ່ໄດ້ໃສ່ໄຮ່ນາແລ້ວມື້ນີ້ ດຽວລໍເບິ່ງວ່າເຮົາຊິໄດ້ຈັກໂຕເນາະ. ໄປຕິດຕາມເບິ່ງນຳກັນ. ໄດ້ພໍໄດ້ກິນແລງແຄ່ແນ່ມື້ນີ້. ໂອ້ຍ ຖ້າມີແນວກິນແລ້ວທຸກຄົນເດີມື້ນີ້. ພີ້ໆ ໃສ່ພີ້ ໃສ່ຫີນນີ້. ແໜ້ນແລ້ວບໍ່? ມາ ໄດ້ສ່ຳນະ ຂຶ້ນມາ. ແລ້ວຫຼັງໜຶ່ງແລ້ວ ສອງຫຼັງ ສອງຫຼັງແລ້ວທຸກຄົນ ເພິ່ນໃສ່ນະ. ຍ່າງມາແລ້ວທຸກຄົນ ເພິ່ນຊິໃສ່ຢູ່ຫວ່າງນີ້ອັນໜຶ່ງ. ແໜ້ນເຕີບແລ້ວບໍ່? ພໍໄດ້ແລ້ວບັດ ໄດ້ສາມຫຼັງແລ້ວທຸກຄົນ. ໄປຕິດຕາມ. ຢູ່ແລ້ວບໍ່? ພໍແລ້ວສ່ຳນັ້ນ ລົງມາ. ຂຶ້ນມາພີ້ ຈັບເອົາເບັດນະ ຍ່າງໄປພຸ້ນ. ໄດ້ແລ້ວ. ອັນນີ້ກະເປັນຫຼັງສຸດທ້າຍທຸກຄົນ. ຕິດຕາມເບິ່ງນຳກັນ ຊິຄ່ຳໆຈັກໜ້ອຍເນາະທຸກຄົນ. ໄປ ຈັ່ງເຮົາກໍຍັງເລາະໆກັບເບິ່ງບັດນີ້. ໄປ ຍ່າງຂ້າມຮົ້ວ ກະລົງໄປຖຽງທຸກຄົນ. ຖ້າມັນຄ່ຳຈັກໜ້ອຍນະທຸກຄົນ ເຮົາກະຊິໄດ້ມາຢາມເບິ່ງວ່າມັນຊິຖືກຫຼືບໍ່ຖືກເນາະທຸກຄົນ. ຕິດຕາມເບິ່ງນຳກັນທຸກຄົນ. ເຫັດເຟືອງເຮົາກະສີ່ຫ້າດອກເນາະ ຊິໄດ້ດອກຕີນໄວ້ທຸກຄົນ. ລອກໆຂີ້ດິນອອກຈາກຕີນມັນນະ ເຫັດເຟືອງທຸກຄົນ. ເຫັດເຟືອງບ້ານເຮົາ ມັນອອກຕາມລະດູການນະທຸກຄົນ. ກະຊິລອກໆປະໄວ້ ບາງເທື່ອເຮົາໄປຢາມເບັດ ບາງເທື່ອເຮົາກັບມາເຮົາໄດ້ປາໄດ້ຫຍັງນະທຸກຄົນ. ຈັ່ງຊິຄິດຫາເມນູເຮັດກິນນະທຸກຄົນ. ວັນນີ້ກະມາກັບລູກຊາຍ ນອນຫຼິ້ນຢູ່ບ່ອນນອນ. ຕິດຕາມເບິ່ງນຳກັນເດີທຸກຄົນ. ຈັກໜ້ອຍເຮົາກະໄປຢາມເບິ່ງ ຕິດຕາມເບິ່ງນຳກັນ ຊິໄດ້ຊິໝານບໍ່. ຄົນ ມື້ນີ້ເຮົາກະໄປແລ້ວ ບັດນີ້ຄ່ຳແດ່ລະ ໄປຢາມເບິ່ງເບັດກ່ອນ ສອງອ້າຍນ້ອງທຸກຄົນ. ໄປ ຍ່າງໄປນຳກັນ ຈັກເດືອນມືດແດ່ລະ. ເຮົາກໍມາແລ້ວທຸກຄົນ ຊິຮອດລະ ຮອດລະບາດນີ້ທຸກຄົນເດີ ຮອດໜອງນ້ຳເດີ. ທຸກຄົນ ປາໜ້ອຍຫຼາຍແທ້ເດີ ກ້ອງບໍ່ໂຟກັສເດີ ບໍ່ເຫັນ. ໄປທຸກຄົນເດີ ທັນໄດ້ຮອດເບັດເດີ ຢາມດ່າງໜຶ່ງແລ້ວບໍ່ທັນເຫັນເນາະ ເພິ່ນຖືກເດີ. ເຮົາກໍຢາມໆໄປນະທຸກຄົນ ມັນກຳລັງຄ່ຳນະ ປາມັນບໍ່ທັນໄດ້ຂຶ້ນມາ ບໍ່ທັນໄດ້ກິນເດີ ບໍ່ເຫັນຈັກໂຕເດີ. ເຫັນແຕ່ປາດຸກໜ້ອຍຫຼາຍເດີທຸກຄົນ ເພາະວ່າບ່ອນທີ່ເຮົາໃສ່ນະທຸກຄົນ ມັນບໍ່ທັນໄດ້ຈັກໂຕເດີເນາະ ບໍ່ທັນເຫັນກິນເບັດເດີ. ບໍ່ເວິກ ບໍ່ເວິກທຸກຄົນ ບໍ່ໝານຊ້ຳມື້ນີ້ ຊອມເບິ່ງລອບເດິກເນາະທຸກຄົນ. ອັນນີ້ກະກຳລັງຢາມ ວ່າຊິມາຢາມພໍໄດ້ກິນແລງ ປາບໍ່ທັນກິນເບັດເນາະ ກະຊິໄດ້ເອົາມອງໄປແລ້ວທຸກຄົນ. ບັດນີ້ໄປກາງປາໄວ້ຈັກ 20 ນາທີ ແລ້ວເຮົາຈັ່ງຢາມນະ ວ່າຊິໄດ້ກິນແລງບໍ່ນະ. ເຮົາກະເອົາມາສຳລອງໄວ້ນະທຸກຄົນ ວ່າຢ້ານບໍ່ມີປາມີຫຍັງກິນ. ກະແມ່ນອີ່ຫຼີທຸກຄົນ ບໍ່ຖືກ ເຮົາກະຕິດຕາມເບິ່ງເນາະ ປາເບັດມື້ອື່ນເຊົ້າເນາະ. ຕິດຕາມເບິ່ງນຳກັນນີ້ ຊິໄປກາງມອງແລ້ວທຸກຄົນ ຄາວໜຶ່ງເນາະ. ໄປນຳກັນທຸກຄົນ ໄປກາງມອງກ່ອນບາດນີ້ ພໍໄດ້ກິນແລງ. ໄປນຳກັນ ໄປກາງມອງເລີຍ ກະຊິບໍ່ໄດ້ຖ່າຍໃຫ້ເບິ່ງເດ້ທຸກຄົນ ເພາະວ່າຢ້ານໂທລະສັບຕົກນ້ຳນະ ມັນຢູ່ເລິກແດ່ ນ້ຳກະ ໂອ້ ເລິກສົມຄວນ ປະມານຖ້ວມຫົວຍື່ນມືບໍ່ເຖິງພຸ້ນແຫຼະທຸກຄົນ. ກາງແລ້ວລະມອງເນາະ ກະຢາມເບິ່ງກະໄດ້ສອງໂຕທຸກຄົນ ແລ້ວກະຊິເອົາເມືອເຮັດກິນແລ້ວບັດນີ້. ກັບລູກຊາຍສອງຄົນຍ່າງກ່ອນນະທຸກຄົນ. ກະຜົນງານມື້ນີ້ນະ ເຮົາກະໄດ້ປາ ປາໄປກາງມອງໜຶ່ງເນາະ ປາຂາວເລີຍທຸກຄົນ ໃຫຍ່ເຕີບເດ້ ຄ່າປະມານ 4 ເຊັນພຸ້ນເດ້. ເຮົາກະຟັນໄດ້ປາເຂັງໃຫຍ່ໂຕໜຶ່ງເນາະ ຕອນທີ່ເຮົາໄປຢາມເບັດນະທຸກຄົນ ກັບໝາກຫອຍສອງໜ່ວຍເນາະ. ເຮົາກະຊິອັນນັ້ນນະທຸກຄົນ ເຮົາກະຊິປີ້ງເນາະ ປາສາມໂຕ ແລ້ວກະຕົ້ມເຫັດທຸກຄົນ ຕົ້ມເຫັດເຟືອງ ໃສ່ເຫັດແຈ່ວນະທຸກຄົນ. ເລິກເຕີບ ເລິກພໍສົມຄວນແລ້ວທຸກຄົນ ປະມານ 9 ໂມງປາຍແລ້ວທຸກຄົນ. ລູກຊາຍກະຢາກເຂົ້າແລ້ວ ນອນຄົດລະງ່ອງຢູ່. ອົດສ່ຳແຕ່ເຮົາໄປຂຶ້ນພູນະທຸກຄົນ ກັບບ່າວໄລ ບ່າວທອນ ກັບບ່າວໝານພຸ້ນແຫຼະ ກິນເຂົ້ານະ ພໍດີຕີ 1 ທຸກຄົນ. ເດີ ຈົນເມື່ອຍເບິດ. ໝໍ້ເຮົາກະເດືອດແລ້ວທຸກຄົນ ໝໍ້ເຮົາກະເດືອດແລ້ວ ຈັກໜ່ອຍກະຂີບປາມາປີ້ງພ້ອມທຸກຄົນ. ເຮົາກະຕຽມແລ້ວ ຕຽມປີ້ງແລ້ວທຸກຄົນ ເກືອບເກືອແລ້ວ ຄ່ອຍໆເກືອໃສ່ນະທຸກຄົນ. ເຮົາກະໃສ່ຂີ້ ຊຳແຫຼະຂີ້ມັນອອກແລ້ວເນາະ ນີ້ກະຊິປີ້ງແລ້ວທຸກຄົນ ປາປາກແລ້ວທຸກຄົນ ໂຕໃຫຍ່ທຸກຄົນ ຍັງດິດທຸກຄົນ. ເຮົາກະເອົາເຂົ້າປີ້ງແລ້ວທຸກຄົນ. ຕອນນີ້ກະເອົາເຂົ້າປີ້ງແລ້ວທຸກຄົນ ກະດຽວລໍມັນສຸກຈັກໜ່ອຍນະ. ລູກຊາຍກະຢາກເຂົ້າແຮງແລ້ວທຸກຄົນເດີ ຊິຮອດອັນນັ້ນເດີ ໃກ້ຊິເຖິງ 4 ທຸ່ມແລ້ວທຸກຄົນເດີ. ລູກຊາຍຢາກເຂົ້າແຮງເດີ ເກືອບຊິຮອດ 4 ທຸ່ມ. ບັດນີ້ເຮົາກະເອົາເຫັດອອກມາຕຳນະທຸກຄົນ ມາຕຳແຈ່ວນະ ນະເຫັດທຸກຄົນ ມາຕຳແຈ່ວ ເຫັດແຈ່ວເຫັດຟາງທຸກຄົນ. ວ້າຍ ຮ້ອນໆໆໆໆ. ຕັກມາແລ້ວນະທຸກຄົນ ເຮົາຕຳໆໆນະ. ເຮົາປີ້ງມັນຊ້ານະທຸກຄົນ ກະໄດ້ຕົ້ມເອົາທຸກຄົນ. ປີ້ງກະຢ້ານມັນບໍ່ສຸກ ມັນຊິຫາດໄຟນະທຸກຄົນ ເພາະວ່າມາກັບລູກຊາຍແດ່ ກະລູກຊາຍຢາກກິນເຂົ້າແດ່ນະທຸກຄົນ. ເຮົາກະໄດ້ຂຶ້ນທາງດ່ວນວ່າຊັ້ນຊະ ຂຶ້ນທາງດ່ວນນະທຸກຄົນ ເພາະວ່າລູກຊາຍກະຢາກເຂົ້າແຮງນະ. ມື້ນີ້ເຮົາກະຕຳແຈ່ວແລ້ວລະທຸກຄົນ ແຈ່ວເຫັດຟາງນະ ແລ້ວລະ ຖ້າແຕ່ປີ້ງປາສຸກນະທຸກຄົນ. ບັດນີ້ເຮົາກະກິນນະທຸກຄົນ. ປາເຮົາກະກັບຂ້າງແລ້ວເນາະ ພິກຂ້າງແລ້ວທຸກຄົນ ເພາະວ່າຍັງອີກຂ້າງໜຶ່ງເນາະ ມັນແຫມໆເລີຍ ແຕ່ວ່າກະພໍດີສຸກແລ້ວ ສຸກຂ້າງໜຶ່ງແລ້ວ. ປາເຮົາສຸກພໍດີທຸກຄົນ ໄປ ເອົາໄປກິນແລ້ວທຸກຄົນບາດນີ້. ເອົາເວີຍ ລ້າງມືກິນເຂົ້ານຳເດີ ນະ ຂ້າງນີ້ ເລື່ອງອ້ອຍໆ. ກິນເຂົ້າແລ້ວທຸກຄົນ ກິນເຂົ້ານຳກັນມື້ນີ້ ກິນເຂົ້າຢູ່ນາ ມື້ນີ້ນອນນາເນາະ ມານອນສາມຄົນ ນອນໃສ່ເບັດກັບລູກຊາຍສອງຄົນ ລູກຊາຍສອງ ພໍ່ຜູ້ໜຶ່ງ ເປັນສາມຄົນເນາະ. ໂອ້ ເປັນເຄືອຂ່າຍທຸກຄົນ ຍາວເລີຍທຸກຄົນ ເຫັດຟາງ ເຫັດຟາງທຸກຄົນ. ແຊບຢູ່ ຄວັນບຸນຄິດວ່າຊິເຄັມນະທຸກຄົນ ເພາະວ່າປຸງໄປກ່ອນ ຈັ່ງແລ້ວເອົາເຫັດເຂົ້າມາຕຳໃສ່ນະທຸກຄົນ ເພາະວ່າເຮົາມື້ໜຶ່ງຈັບໂທລະສັບນະທຸກຄົນ. ຕຳຂ້າງດຽວນະທຸກຄົນ ຕຳມືດຽວ. ກິນ ກິນ ລູກກິນປາ. ທຸກຄົນ ອາຫານເຮົາກະມີປີ້ງປາເນາະ ແລ້ວກະແຈ່ວເຫັດເຟືອງ ແລ້ວກະເຫັດເຟືອງ ເຫັດຟາງນະຄັບ. ໂອ້ ອອກພາສາໄທແດ່ຈັກໜ່ອຍ. ແລ້ວກະໜໍ່ໄມ້ຕົ້ມນະທຸກຄົນ ແຊບໆ. 4 ທຸ່ມກວ່າໆ ທຸກຄົນເອີຍ ກິນເຂົ້າ ມາໃສ່ເບັດກັບລູກຊາຍກະບໍ່ໝານຊ້ຳ ວ່າຊິໄດ້ປາດຸກຈັກສອງສາມໂຕ ແຕ່ຫົວແລ້ງກະບໍ່ໄດ້. ບໍ່ໝານ. ຫຍັງກະຕິດຕາມເບິ່ງມື້ອື່ນພຸ້ນແຫຼະ ເຮົາກະຈັກຊິແນວໃດລະ ເທື່ອມັນໝານມື້ອື່ນ. ບັດນີ້ເຮົາກະກິນເຂົ້າຮຽບຮ້ອຍແລ້ວທຸກຄົນ ລູກຊາຍກະພາກັນໄປນອນແລ້ວ ແລ້ວກະຊິໄດ້ເກັບພວກຫົວປູຫົວປາຫົວນີ້ໃຫ້ມາໃຫ້ຄາວຢູ່ຕາລາງນະທຸກຄົນ. ເອົາ ເຂົ້າມາເກືອໝານະທຸກຄົນ. ໝາຂາວອອກມານອນນຳແຖວນະທຸກຄົນ ອອກມານອນນານຳເນາະ. ຕື່ນເຊົ້າມາກະພານບຸນມານະທຸກຄົນ ກະໄດ້ໄປແລ້ວ ໄປຢາມເບັດແລ້ວທຸກຄົນ. ກະໝານພໍໄດ້ກິນຢູ່ໄດ໋ທຸກຄົນ. ເສຍດາຍ ໂອ້ ສອງໂຕບັກໃຫຍ່ທຸກຄົນ ດູດໄປມັນແບບມັນກໍບໍ່ເລິກນະທຸກຄົນ ມັນບໍ່ກືນນະ. ຕິດຕາມເບິ່ງນຳກັນທຸກຄົນ. ພານບຸນກະກຳລັງມາແຕ່ກູ້ເບັດນະທຸກຄົນ ໄປຢາມຮອບເຊົ້າກໍໄດ້ກູ້ມາເລີຍນະ. ໄປສອງໂຕທຸກຄົນ ໂອ້ ບັກໃຫຍ່ໜຶ່ງ ໄຊດຽວໄດ້ປາດຸກນະ. ເບິ່ງ ປາຂາວກໍໄດ້ໂຕໜຶ່ງເດ້ ປາປາກນະ ແມ່ນປາຂາວ ປາເຂັງສອງທຸກຄົນ ປາດຸກໃຫຍ່ໂຕໜຶ່ງ. ຖອກແຕ່ຂອງກໍບໍ່ຢາກອອກແລ້ວທຸກຄົນ ມັນໃຫຍ່ ເຕັມກຳໃນພານເລີຍທຸກຄົນ ເຕັມກຳພານບຸນເລີຍ ເຕັມກຳບໍ່ເຍອະເລີຍ ໃຫຍ່ ໄປສອງໂຕທຸກຄົນ ສ່ຳນີ້ ໂອ້ຍ ມັນກໍໜ້ອຍດຽວ ມັນກໍບໍ່ໜອດມັນ. ເສຍດາຍສອງໂຕເດ້ທຸກຄົນເອີຍ ຍົກຂຶ້ນມາຕຸ້ມເນາະ ໂຕໜຶ່ງມັນຂອງຢູ່ດຸ່ມນະທຸກຄົນ ພາດລົງໄປປົດ ແລ້ວກະພໍຍໍຂຶ້ນມາກະດິນປັບ ຈົມລົງນ້ຳຄືນ ໂອ້ຍ. ສຳລັບຄລິບນີ້ນະທຸກຄົນ ຂໍຝາກສ່ຳນີ້ເນາະ ເພາະວ່າແບັດເຕີຣີເຮົາກະເບິດອີກແລ້ວທຸກຄົນ ບໍ່ໄດ້ສາກວານນີ້ ໂອ້ຍ ພາອອກມາຫາລູກຊາຍແດ່ ຢ້ານລູກຊາຍເມືອກ່ອນວ່າໃຫ້ພໍ່ມາຖ້າ. ສຳລັບຄລິບນີ້ຂໍຝາກສ່ຳນີ້ ຂໍຂອບອົກຂອບໃຈຄົນທີ່ເຂົ້າມາເບິ່ງມາຕິດຕາມເນາະ. ພໍ້ກັນໃໝ່ກັບພານບຸນບ້ານນາທຸກຄົນ ຄລິບໜ້າ ສະບາຍດີ.